ຊິເກີດອີ່ຫຍັງກໍເກີດຂຶ້ນກັບທີມງານເຮົາຜູ້ດຽວກໍ ບໍ່ມີໃຜຢູ່ເລີຍໄດ໋ພີ່ນ້ອງເອີຍ. ຖາມອັນຊາວບ້ານເຂົາມານະພີ່ນ້ອງ ໄດ້ຍິນເພິ່ນເວົ້າວ່າທຳອິດກະຄ່ອຍພາກັນຍ້າຍອອກໄປໄດ໋. ບໍ່ແພ້ບໍ່ຕ້ອງຫ້າວເນາະ. ພີ່ນ້ອງເອີຍເນາະ ຢູ່ຫວ່າງນີ້ກໍຄືຫວ່າງທີ່ວ່າເຮົານອນເນາະ. ມື້ນີ້ບ່າວໂນດກັບອັນທີມງານກໍພາກັນເອົາເຕັນເດ້ມານອນມື້ນີ້ເນາະ. ມັກນອນປ່າບໍ່ ຫຼືວ່າມັກນອນສະຖານທີ່ທ່ອງທ່ຽວເນາະ ສາມາດຊື້ເຕັນຊີ້ໄປນອນໄດ້ພີ່ນ້ອງ. ເຕັນຈຸເຮົາສອງເຕັນນີ້ກັນນ້ຳເນາະ ຝົນຕົກນີ້ ໂອ້ ສະບາຍເລີຍ ນອນສະບາຍເລີຍນີ້ ເຫັນບໍ່? ຢາກຊິມືດໆແຫຼະ ບັນຍາກາດຊ່ວງນີ້ກະເນາະ. ບ່າວໂນດກັບອ້າຍສີຫອມນີ້ນອນເຕັນນີ້ ແລະ ທີມງານເຮົາອີກສອງຄົນນີ້ນອນເຕັນນີ້ເນາະ. ພີ່ນ້ອງເອີຍເນາະ ນີ້ກໍຄືບັນຍາກາດຕອນຄ່ຳຄືນເດ້. ຢາກແຕກຕ່າງກັບຕອນກາງເວັນເດ້. ຕອນກາງເວັນກໍຖືວ່າອັນເປັນຕາຢ້ານແລ້ວ ກາງຄືນແຮ່ງເປັນຕາຢ້ານກວ່າອີກເນາະ ເພາະວ່າໝູ່ບ້ານນີ້ບໍ່ມີຜູ້ຄົນເລີຍ. ໄປນີ້ ໄປນີ້ ເຮົາຈຶ່ງອ້ອມໄປເທິງເນາະ. ນີ້ກໍບ່າວໂນດມາກັບບ່າວຄົມ ພີ່ນ້ອງເອີຍເນາະ ມາກັບບ່າວຄົມເພິ່ນ ເພື່ອວ່າຈະພາກັນຍ່າງອອກໄປພຸ້ນແຫຼະ ອອກໄປທາງອັນຕົ້ນໂພພຸ້ນແລ້ວຈຶ່ງຈະກັບຂຶ້ນມາເນາະ. ໄປ ນີ້ຄືພາບບັນຍາກາດທີ່ວ່າຕອນກາງຄ່ຳກາງຄືນ ຄືວ່າເຂົາເຫັນຕອນເວັນໄດ້ເນາະ ຕອນເວັນກໍຍັງຂຽວ ມາຂຽວກາງຄືນອີກ. ຊິເກີດອີ່ຫຍັງກໍເກີດຂຶ້ນກັບທີມງານເຮົາ ຜູ້ດຽວກໍແຮງກະຕຸກເດ້ ດີແຕ່ເຮົາໄປນຳກັນຫຼາຍຄົນ. ຕອນເວັນທຸກຄົນກໍຊິເຄີຍເຫັນຄລິບຄົມໄປຜູ້ດຽວນະ ເປັນຕາຢ້ານ. ນີ້ຕອນກາງຄືນເນາະ ຕອນນີ້ພາບບັນຍາກາດວັງເວງມາກ. ອ້າວ ເຮືອນຊານແຕ່ລະຫຼັງຄາເຮືອນຢູ່ນີ້ນີ້ ບໍ່ມີຄົນເລີຍໄດ໋ພີ່ນ້ອງເນາະ ບໍ່ມີຄົນເລີຍຈັກດີ້ເລີຍ. ຊິມີແຕ່ປະມານສີ່ຄົນຫຼືຫ້າຄົນເທົ່ານັ້ນ ທີ່ວ່າເຂົາມານອນຢູ່ໃນນີ້ເທົ່ານັ້ນພີ່ນ້ອງ. ປະມານ 7 ມື້ເຂົາກໍຈະກັບແລ້ວ ກັບອັນສອງຜົວເມຍທີ່ວ່າເຂົາເຈົ້າມາເຮັດອັນ ເຮັດໄຮ່ເນາະ ບ່າວຄົມເນາະ. ແມ່ນ ເຮັດໄຮ່ ປະມານສອງຜົວເມຍນີ້ແຫຼະ ເພິ່ນມາເຮັດໄຮ່ ເພິ່ນເຮັດໄຮ່ແລ້ວເພິ່ນກໍຊິກັບຄືກັນພີ່ນ້ອງເນາະ. ນີ້ແຫຼະເຮືອນຊານຕອນຄ່ຳໆກາງຄືນກໍຊິມີປະມານນີ້ເນາະ ປະມານນີ້. ນີ້ ເອົາ ຊິຖ່າຍພາບບັນຍາກາດໃຫ້ ຄ່ອຍໆໄປ. ນີ້ ທາງເບື້ອງພຸ້ນນີ້ ທາງເບື້ອງພຸ້ນນີ້ແມ່ນເສັ້ນທາງທີ່ເຮົາລົງມາເດ້ເນາະ ເປັນເສັ້ນທາງຫຽວຊັນປະມານກິໂລປາຍ ຫຼື 2 ກິໂລແມັດນີ້ແຫຼະ ເວລາເຮົາລົງມານະເນາະ. ແລະ ທາງເບື້ອງນີ້ນີ້ຈະເປັນອັນ ເຊລະມັງ ເວລາເຮົາຍ່າງລົງໄປນີ້ຈະເຫັນເຊລະມັງແຫຼະພີ່ນ້ອງເນາະ ຈະເປັນສົ້ນໆກັບໝູ່ບ້ານ ຄືໆກັນກັບແມ່ນເຊລະມັງຫັ້ນແຫຼະ. ອ້າວ ບັນຍາກາດຊ່ວງຄ່ຳຄືນເນາະ ນີ້ເດີ ຈັກຮູບໜຶ່ງ. ບໍ່ມີໃຜຢູ່ເລີຍໄດ໋ພີ່ນ້ອງເອີຍເນາະ ເຫັນບໍ່? ບໍ່ໄດ້ມີຄົນຢູ່ໄດ໋ຢູ່ນີ້ນະ ງຽບສະຫງົບເນາະ. ຄືວ່າເຫັນກະຕຸກນ້ຳ. ໂອ້ ເປັນຕຸກນ້ຳ ຕຸກນ້ຳ ຈັກວ່າເພິ່ນ ຕອນເພິ່ນມາເຮັດຮີດບໍ່ຈັກເນາະ. ໂອ້ ເພິ່ນໂຕ່ງເອົາຕອນຝົນຕົກ. ເອີ ເພິ່ນເອົາໄວ້ໃຊ້ເນາະ. ນ້ຳຢູ່ໃນເຂດນີ້ນີ້ ຢູ່ໃນເຂດນີ້ນີ້ ຢູ່ໃນ ເພິ່ນຈະໃຊ້ນ້ຳທຳມະຊາດເນາະ. ແມ່ນ ແມ່ນ ແມ່ນ. ນ້ຳກິນນ້ຳຢູ່ເພິ່ນນີ້ ຖ້າວ່າຝົນຕົກນີ້ເພິ່ນຈະໂຕ່ງໄວ້ ບາງຫຼັງຄາເຮືອນຈະມີໄຫໃຫຍ່ໆທີ່ໂຕ່ງເກັບໄວ້ ໃຊ້ຕະຫຼອດປີ. ແຕ່ວ່າບາງຫຼັງຄາເຮືອນນີ້ເຂົາບໍ່ມີໄຫ ເຂົາກໍໃສ່ຕຸກແບບຊີ້ແຫຼະພີ່ນ້ອງ ເຫັນບໍ່? ຕຸກແບບຊີ້ເກັບໄວ້ເນາະ. ນີ້ແຫຼະບັນຍາກາດເຮືອນຊານ ນີ້ເຮືອນຫຼັງນີ້ກໍເປັນອີກຫຼັງໜຶ່ງເນາະ. ໂຕນີ້ຈະເປັນເຮືອນຄົວເດ້ນີ້. ແມ່ນ ເຫັນບໍ່? ແມ່ນບໍ່? ຈະເປັນເຮືອນຄົວແຫຼະ ໂຕນີ້ຈະເປັນອັນນັ້ນ ເຮືອນຫຼັງໃຫຍ່ເຂົາ ພີ່ນ້ອງເນາະ. ແຕ່ວ່າບໍ່ມີຄົນຢູ່ນະ ບໍ່ມີຄົນຢູ່. ເຮືອນເຂົາຕິດໆກັນເລີຍເດ້. ຖ້າໄດ້ຍິນຕອນຊາວບ້ານເຂົາຢູ່ ເຂົາວ່າມີຄົນຂ້າຕົວຕາຍພີ່ນ້ອງ. ແມ່ນຫຼັງນີ້ ຫຼັງໄປພຸ້ນອີກແຫຼະເນາະ. ຫຼັງຫຍັບໄປພຸ້ນບໍ່? ມັນມີຄົນທີ່ວ່າຕອນແບບເຂົາປາດຄໍແລ້ວຕາຍຢູ່ໃນເຮືອນເລີຍ. ໂອ້. ເຮົາບໍ່ເປັນຫຍັງ ເຮົາຍ່າງຫຼາຍຄົນ ເນາະ. ເຮົາເຂົ້າມານີ້ເຮົາບໍ່ໄດ້ອັນລົບຫຼູ່ພີ່ນ້ອງ ບໍ່ມີການລົບຫຼູ່ເນາະ. ເຮົາເຂົ້າມາໂດຍເຂົ້າມາຢາກຖ່າຍຄລິບໃຫ້ ແມ່ນ FC ໃຫ້ເບິ່ງນຳກັນວ່າ ມັນເປັນຄວາມຈິງທີ່ວ່າເປັນບ້ານຮ້າງອີ່ຫຼີອະລໍນະ. ອັນນີ້ເນາະ ບໍ່ໄດ້ຕົວະ ບໍ່ໄດ້ຈັດສາກຂຶ້ນ ແມ່ນ ເນາະ ບ່າວຄົມເນາະ. ແມ່ນ ເປັນຄວາມຈິງ ເປັນຄວາມຈິງອີ່ຫຼີ. ໂຕນີ້ກໍຄືຊົນບ້ານພີ່ນ້ອງ ຊົນບ້ານທີ່ວ່າໃກ້ກັບອັນຫ້ວຍ ຫຼືວ່າເຊລະມັງນັ້ນເອງເນາະ. ຊາວບ້ານເຂົາເຈົ້າກໍຍັງຢູ່ຢູ່ ສອງຜົວເມຍເພິ່ນນີ້ ເພິ່ນມາກ້ານເດ້ ເຫັນບໍ່? ສະບາຍດີ ສະບາຍດີ. ໂອ້ ແມ່ນະ. ປ້າ ຢູ່ສອງຄົນບໍ່ແມ່? ຄືຜົວກັບເມຍເພິ່ນທີ່ວ່າມາເຮັດໄຮ່ເນາະ. ມາເຮັດໄຮ່ ມາສັກເຂົ້າ ມາສັກເຂົ້າ. ມາຈັກມື້ແຫຼະ? ໄດ້ລະສອງມື້ ສອງມື້. ບັດແລ້ວແຫຼະ ມາຢູ່ນີ້ເລີຍບໍ່ ຫຼືວ່າເມືອ? ເມືອນອນຢູ່ຖຽງ. ຢູ່ວັງນີ້ນັ້ນເພິ່ນຈະຮ້ອງວ່າເຮືອນພີ່ນ້ອງ ແຕ່ວ່າຢູ່ວັງເພິ່ນ ຢູ່ວັງໃໝ່ນີ້ຮ້ອງວ່າຖຽງເນາະ. ໃສໆ ຂໍຖ່າຍໜ່ອຍເດີ. ໂອ້ຍ ສະໄດ ໂອ້ຍ ຂຶ້ນໄດ້ບໍ່? ເຂົ້າໄປໄດ້ບໍ່? ຂຶ້ນກໍໄດ້. ເອົາ ຂອບໃຈ. ໄປ ຂຶ້ນໄປກ່ອນເຈົ້າ. ທຸກຄົນ ເຮົາຍ່າງໄປແລ້ວກໍພໍດີເຮົາເຫັນສອງຜົວເມຍທີ່ມັນຢູ່ໃນບ້ານເຮົານີ້ນະ ຄອບຄົວອື່ນບໍ່ກ້າຢູ່ ຍັງແຕ່ສອງຜົວເມຍ. ເອົ້າ ຄືວ່າກ້າ ເຮັດໄດ້ຄືວ່າກ້າຢູ່ ກ້ານອນ. ກິນເຂົ້າກັບຫຍັງ? ກິນເຂົ້າ ເອົາມາໄປນີ້ ໄປແກນີ້ບໍ່ບ້ານ ກໍເລີຍ ຢູ່ກັນສອງຄົນ ຢູ່ກັນສອງຄົນ ເຂົ້າມາຫາກຳລັງຊິໄປກຽມເຍືອງ ໄປກຽມເຍືອງ ກຽມເຍືອງ ໄປກ້ານບໍ່? ໄປກ້ານຂຽດ ໄປສອງຄົນນີ້? ບໍ່ ເພິ່ນໄປຜູ້ດຽວ ໄປຜູ້ດຽວ ຜົວໄປຄົນດຽວ. ນີ້ ແມ່ນກ້າໄປຜູ້ດຽວເລີຍເວີຍເນາະ. ກ້າແລ້ວ ກ້າເນາະ. ນອນນີ້ບໍ່ນີ້? ນອນນີ້ ນອນນີ້. ນີ້ບໍ່ບ່ອນນອນເພິ່ນ? ນີ້ເດ້ບ່ອນນອນເພິ່ນເດ້ພີ່ນ້ອງ. ນີ້ຄືບ່ອນນອນເພິ່ນເດ້ນີ້ ຢູ່ຫວ່າງນີ້ນີ້. ອັນລູກບໍ່ໄດ້ມາຢູ່ນຳບໍ່ຊະ? ລູກຫຼານບໍ່ໄດ້ມາບໍ່? ຍັງຢູ່ຖຽງ. ຢູ່ຖຽງພຸ້ນລູກນະ. ໂອ້ ສອງຜົວເມຍມາກໍສະຫວີດກັນສອງຄົນແຫຼະ ຈັ່ງຊີ້ເນາະ. ລູກບໍ່ໄດ້ສັກເຂົ້າ. ລູກກໍຢູ່ຖຽງ ພໍ່ແມ່ລະມາຢູ່ພີ້. ໂຕ ບັນຍາກາດ ຮັບບັນຍາກາດພີ່ນ້ອງເອີຍ ມາສະຫວີດກັນສອງຄົນເນາະ. ຈັກມື້ເລີຍ? ສອງມື້ ສອງມື້ ຢູ່ສອງມື້ແຫຼະ. ສາມກັບມື້ນີ້ ສາມກັບມື້ນີ້. ປະມານຈັກມື້ຈຶ່ງແລ້ວໄຮ່? ໄດ້ແລ້ວຫົກເຈັດມື້ ຫົກເຈັດມື້ແລ້ວ. ເຮົາສັກສອງຄົນ. ເອົາ ເຮົາບໍ່ໄດ້ເອົາແຮງກັນບໍ່ຈັ່ງຊີ້ນະ? ໄດ້ເອົາ ເຮົາບໍ່ມີ. ອັນສັກໄຮ່ແລ້ວ ແລ້ວຍັງນອນຢູ່ນີ້ບໍ່ ຫຼືວ່າເມືອນອນຖຽງ? ເມືອນອນຖຽງ. ເມືອນອນຖຽງ. ໂອ້ ຍ່າງບໍ່ໄດ້ແລ້ວເມື່ອຍ ໄກ ໄກເນາະ. ໄຮ່ບໍ່ຢູ່ພຸ້ນ. ໄຮ່ຢູ່ ບ້ານເກົ່າເດ້ເນາະ. ໂອ້ ແລ້ວກະນອນນີ້ຍ່າງເມືອບໍ່ໄດ້ເພິ່ນວ່າພີ່ນ້ອງ. ຄືແບບນີ້ເນາະ ອັນແມ່ເພິ່ນກັບພໍ່ເພິ່ນນີ້ມາຢູ່ພີ້ກໍຍ້ອນວ່າເພິ່ນມາສັກໄຮ່ຢູ່ໄກບ້ານແດ່ ແມ່ນ ແລ້ວກະບໍ່ໄດ້ເມືອເນາະ ກໍເລີຍວ່າມານອນຢູ່ນີ້ ຫຼັງຈາກທີ່ວ່າສັກໄຮ່ແລ້ວ ແລ້ວຈຶ່ງຈະກັບແມ່ນບໍ່? ປະມານ 7 ມື້ນີ້ແລ້ວເນາະ ໄຮ່ເນາະ. 7 ມື້. ເຮັດໄຮ່ຕາມຫົວພູນີ້ເນາະ. ໂອ້ຍ ປີນຂຶ້ນປີນລົງ ຄືຊິຍາກຂະໜາດ. ພຸ້ນ ໄປກ້ານຫຍັງ? ເຈົ້າໄປກ້ານຫຍັງ? ກ້ານຂຽດ. ໄປເຍືອງຂຽດ ເຍືອງຂຽດ. ໄປເຍືອງຂຽດ ເພິ່ນໄປເຍືອງຂຽດພີ່ນ້ອງເນາະ. ຍັງບໍ່ທັນໄດ້ເນາະ ຍັງບໍ່ທັນໄດ້ໄປຕິ? ໄປແລ້ວ ຍັງບໍ່ທັນໄດ້ໄປ ຍັງບໍ່ທັນໄດ້ໄປ. ໄປ ໄປຄົນດຽວ ເມຍລະຖ້າຢູ່ເຮືອນ. ເນາະ ເຈົ້າກໍກ້າຢູ່ເນາະ. ເຄີຍແຫຼະເນາະ. ເຄີຍແລ້ວ. ເພິ່ນເຄີຍແລ້ວພຸ້ນ. ເພາະວ່າອັນນີ້ກໍຄືກິດຈະກຳຍາມແລງຂອງຊາວບ້ານເນາະ. ໂອ້ ເຂົາເຄີຍຫາຢູ່ຫາກິນແມ່ນບໍ່? ແມ່ນ ແມ່ນ ແມ່ນ. ຖ້າວ່າເຮົາຊິໄປຊື້ ມັນກໍບໍ່ມີຫວ່າງຊື້ໄດ້ຢູ່ແຖວນີ້. ໄກຈາກຕົວເມືອງເນາະ ໄກຈາກບ້ານຄົນແດ່ຫັ້ນນະ. ຕອນນີ້ໄປເມືອງນີ້ ຫ້ວຍ ໄກເຕີບ 10 ຫຼັກພຸ້ນແຫຼະ. ກໍຕ້ອງຖືແຕ່ເຂົ້າສານມາເນາະ. ແມ່ນ ຖືແຕ່ເຂົ້າສານມາໜຶ້ງ ອາຫານທຳມະຊາດ ແລ້ວກໍຫາອາຫານທຳມະຊາດກິນແລ້ວກໍແລ້ວ. ເພາະວ່າຕອນເວັນເຂົາບໍ່ມີເວລາຈະໄປຫາອາຫານ ເຂົາໄປເຮັດວຽກ ໄປສັກເຂົ້າ ສັກເຂົ້າ. ມີແຕ່ຕອນກາງຄືນກໍຄືຫາເລາະຫາເຍືອງ ຂຽດອີ່ຫຍັງປະມານນີ້. ໄດ້ອີ່ຫຍັງກໍເອົາ ແນວຂອງກິນເນາະ. ເຫັນປາກໍເອົາ ໂອ້ ປາ. ໃກ້ຫ້ວຍເນາະ. ໃກ້ຫ້ວຍ ຊິໄດ້. ໄຟຫັ້ນໃຊ້ໄຟໂຄມເນາະ ບໍ່ໄດ້ໃຊ້ໂຊລາເຊວບໍ່? ບໍ່. ບໍ່ໄດ້ໃສ່ ຄືຂອງຂ້ອຍນີ້ເປັນໂຊລາເຊວ ຈັກໜ້ອຍກໍໝົດແລ້ວ. ຊິເບິດແລ້ວ. ອ່ະ ຂອບມຸກຂອບໃຈຫຼາຍໆເດີ ໄປກ່ອນ ໄປກ່ອນ ອ່ະ ໄປກ່ອນພີ່ນ້ອງ. ສ່ວນຫຼາຍນີ້ເຂົາຈະອັນນັ້ນເນາະ ເຂົາຈະເອົາຫີນເນາະ ນີ້ເຫັນບໍ່? ແມ່ນ ເຈົ້າສັງເກດເບິ່ງໂລດນີ້ ຫີນ ແບບມັນແປກອ້າຍນຸດ ແບບເວລາພາຍຸເຮັດອີ່ຫຍັງບໍ່ລົ້ມເດ້. ບໍ່ລົ້ມເນາະ. ແປກສຸດ. ເບິ່ງ ເຈົ້າເບິ່ງ ຫີນກ້ອນບັກໃຫຍ່ໜຶ່ງ ເຮັດໄດ້ແນວໃດ? ໂອ້ ໂອ້ ອັດສະຈັນຈິງໆ. ອັດສະຈັນອີ່ຫຼີ ນ້ຳພັດກໍຍັງບໍ່ລົ້ມເນາະ. ບໍ່ລົ້ມ. ບໍ່ລົ້ມ. ຄືເທັກນິກເພິ່ນເຮັດ ເວລານ້ຳມັນຊິໄຫຼ ມັນມີກ້ອນຫີນເພິ່ນຊິຢອງແບບກອງໄວ້ຈັ່ງຊີ້ນະ. ໂອ້ໂຫ. ເບິ່ງກ້ອນຫີນ ເບິ່ງ ເຈົ້າຫຍັບເຂົ້າໄປໃກ້ໆ ເບິ່ງ ໄປເບິ່ງກ້ອນຫີນບັກໃຫຍ່ນີ້ພຸ້ນ ເບິ່ງເນາະ ເບິ່ງນະພີ່ນ້ອງເອີຍ. ແລ້ວກໍຂໍອະນຸຍາດ ຂໍອະນຸຍາດເດີ ນີ້. ມັນຈະຕິດໜ້ອຍດຽວໜຶ່ງໄດ໋ນີ້ນະ. ເອົ້າ ເນາະ ບໍ່ຕິດເລີຍ. ເອົາເລີຍ ເປັນຫຍັງເສົາກາງໃຫ້ຄືບໍ່ຕິດ? ເສົາກາງບໍ່ຕິດເລີຍ ແປວ່າເສົາກາງນີ້ເພິ່ນຕັ້ງໄວ້ຊື່ໆນີ້. ໂອ້ ຢ້ານ ເສົາໂຕອື່ນນະຄ້ຳເນາະ. ໂອ້ ຢ້ານເວລາຄົນຢູ່ແລ້ວກໍມັນຊິ ແມ່ນໆ ເວລາຄົນຂຶ້ນໄປຢຽບແລ້ວມັນກໍ ແມ່ນໆ ຍຸບລົງເນາະ. ແມ່ນໆ. ນີ້ ເຫັນບໍ່ ຂ້າງໜ້ານີ້ຈະເປັນເຮືອນອີກໂຊນໜຶ່ງ ຖືວ່າຫຍັບຂຶ້ນມາໃກ້ໆ ຄືກັບຕີນພູເນາະ. ຊົງເຮືອນນີ້ເປັນຊົງເຮືອນອັນດຽວກັນເລີຍເນາະ. ແບບສະໄຕຂອງຊົນເຜົ່າ ເນາະ. ໂຕ ບາງທີຫຼາຍ FC ກໍຊິວ່າ ໂອ້ ບ້ານຮ້າງອີ່ຫຍັງ ບໍ່ມີຄົນຢູ່. ເບິ່ງຕອນກາງຄືນເນາະ ກາງເວັນກໍຊິເຫັນ ມາກາງຄືນອີກ ຖ້າມີຄົນຢູ່ກໍຢູ່ເດ້. ນີ້ເຫັນບໍ່ພີ່ນ້ອງ ຖ້າວ່າມີຄົນຢູ່ນີ້ ເຂົາຈະໃຊ້ໄຟໂຊລາເຊວໄດ໋. ແມ່ນ ແຕ່ວ່າເຮືອນນີ້ບໍ່ມີຄົນຢູ່ອີ່ຫຼີເນາະ. ຢູ່ເຂດນີ້ນີ້ ຢູ່ເຂດນີ້ນີ້ ມາເບິ່ງນີ້ ຢູ່ເຂດນີ້ເຂົາເຈົ້າຈະເນາະ ນີ້ໆ ເຫັນບໍ່ ໂລງນະ. ໂອ້ ເຫັນບໍ່? ເອົ້າ ໂລງສົບຄົນຕາຍບໍ່ນະ? ມີໂລງເນາະ. ອໍ ມີໂລງໄວ້ເນາະ ຢູ່ເຂດນີ້ເນາະ. ໄປໃກ້ໄດ້ບໍ່? ໄປ ເຂົ້າໄປໃກ້ ໆ ທຸກຄົນ. ດຽວເຂົ້າໄປເບິ່ງໃກ້ໆເນາະ. ເຮົາຊິໄປພ້ອມກັບບ່າວນຸດເດ້. ຂຶ້ນໄປແລ້ວ. ມີໂລງສົບຂອງຄົນຕາຍ ຄົນຕາຍເຂົາເກັບໄວ້ ບາງທີຕອນເຂົາຍັງຢູ່ໃນບ້ານນີ້ນະ ມີຄົນເຖົ້າຄົນແກ່ ແລ້ວເພິ່ນກໍຊິເຮັດຄົວໄວ້ ແບບຍາມສຸກເສີນ ເດ້. ກະທັນຫັນ ເນາະ. ໂລງນີ້ແມ່ນໂລງທີ່ວ່າຜູ້ເປັນລູກເປັນຫຼານ ຫຼືວ່າເປັນເຂີຍເນາະ. ໂອ້. ມາເປັນພີ່ນ້ອງກັນບໍ່ ຫຼືວ່າແນວໃດກະ ບັດເຮືອນໃດຖ້າມີຄົນເຖົ້າຄົນແກ່ແມ່ນບໍ່? ແມ່ນໆໆ. ເຂົາຊິເຮັດໄວ້ເນາະ. ເຮັດໄວ້. ເພາະວ່າຢູ່ໃນເຂດທີ່ວ່າເຂົາຢູ່ນີ້ ມັນບໍ່ມີຮ້ານຊື້ ແມ່ນ ຄືຢູ່ໃນເມືອງເນາະ. ແມ່ນ. ຕົວຢ່າງຖ້າວ່າ ຂໍອະໄພນຳຊາວບ້ານເຂົາເດີ ຍົກຕົວຢ່າງວ່າຖ້າວັນນີ້ມັນ ມື້ນີ້ມັນເກີດອີ່ຫຍັງຂຶ້ນກັບຄອບຄົວເຂົາ ແລ້ວຊິໄປເລື່ອຍ ຊິໄປຫາອີ່ຫຍັງ ບໍ່ທັນ ບໍ່ທັນ ຕ້ອງໃຊ້ຫຼາຍມື້. ນີ້ແຫຼະ ຂອງໃນເຂດຊົນນະບົດເພິ່ນກໍຊິເກັບໄວ້. ເພິ່ນຊິເຮັດໄວ້ໃຫ້ເນາະ. ແມ່ນໆ. ປະໄວ້ຢູ່ນີ້ ແລ້ວກໍເພິ່ນກໍບໍ່ສາມາດມາແຕະຕ້ອງ ຫຼືວ່າເອົາເມືອບ້ານໃໝ່ໄດ້ເດ້ ປະໃນນີ້ເລີຍ. ປະໄວ້ນີ້ເລີຍເນາະ. ຢ່າງຕໍ່ໄປ ນີ້ແຫຼະກໍຄືບັນຍາກາດໃນຊ່ວງຄ່ຳຄືນ ຢູ່ທີ່ບ້ານຮ້າງເດີພີ່ນ້ອງ. ນີ້ເຂົ້າມາເບິ່ງຢູ່ນີ້ ເຫັນບໍ່? ນີ້ເຫັນບໍ່? ບໍ່ໄດ້ຕົວະເດ້ພີ່ນ້ອງເອີຍເນາະ. ນີ້ ມັນສະອາດແບບຊີ້ນີ້ ຄືເຂົາມາເຮັດໄຮ່ເຮັດສວນເນາະ. ແລ້ວເຂົາແຫຼະມາອະນາໄມຫັ້ນນະເນາະ. ແມ່ນ ເຫັນບໍ່? ອ້າວ ຍ່າງກັນຕໍ່ພີ່ນ້ອງເນາະ. ບັນຍາກາດຊ່ວງຄ່ຳຄືນ ເຫັນບໍ່? ເຮືອນຫຼັງນີ້ກະມີຄືກັນເດ້ ມີໂລງເນາະ. ຫຼັງນີ້ຈະເປັນໄມ້ໝົດຫຼັງເລີຍພີ່ນ້ອງເອີຍເນາະ. ເປັນແບບດັ້ງເດີມອີ່ຫຼີເຮືອນຫຼັງນີ້ພຸ້ນເນາະ. ເຮືອນຫຼັງໜ້າຈະເປັນເຮືອນອີ່ຫຍັງເກາະ ນາຍບ້ານ ເຮືອນນາຍບ້ານເນາະ. ນີ້ເຫັນບໍ່? ເພາະວ່າມີອັນ ມີຫຍັງເຂົາຮ້ອງ ມີໃບປິວ ໃບໂຄສະນາຕ່າງໆ ມາຕິດໄວ້ນີ້ ໜ້າຈະເປັນເຮືອນນາຍບ້ານຫຼັງນີ້ພີ່ນ້ອງ. ເພິ່ນກໍໄດ້ເຮັດອັນໂລງໄວ້ຄືເກົ່າ. ນີ້ເຫັນບໍ່ ໂລງ? ຖືວ່າໂລງນີ້ໃຫຍ່ເຕີບນະເນາະ ພໍດີເໝາະກັບຄົນເລີຍແຫຼະ ເຫັນເຮັດເຜື່ອໄວ້ເດ້. ອັນນີ້ຄືບ້ານຫຼັງສຸດທ້າຍຂອງຍະຍໍພໍ່ແມ່ເຂົາ. ເປັນບ້ານຫຼັງສຸດທ້າຍເນາະ ຂອງອັນພໍ່ແມ່ ຂອງປູ່ຍ່າຕາຍາຍຕ່າງໆ ພີ່ນ້ອງເອີຍເນາະ ທີ່ວ່າເພິ່ນເຮັດໄວ້ໃຫ້. ເອກະລັກກໍຄືບໍ່ຄືກັບອັນເຂດໃນເມືອງເດ້ ຕົກແຕ່ງເປັນຮູບແບບອີກແບບໜຶ່ງຂອງຊົນເຜົ່າເນາະ ເຫັນບໍ່? ເຮົາ ຄັນເຮັດຮູກໍຄືເຮົາສາມາດຫາມໄດ້ ເອີ ເອົາໄມ້ສອດເຂົ້ານີ້ແມ່ນບໍ່? ແມ່ນ ເວລາເຂົາເຈົ້າຫາມແມ່ນບໍ່? ແມ່ນໆ ເອີ ເອົາໄມ້ສອດເຂົ້ານີ້ໄດ້ພີ່ນ້ອງເອີຍ ສອດແລ້ວຫາມເລີຍ ເອີໆເນາະ ມີໝົດສອງເບື້ອງເລີຍເດ້ ເຫັນບໍ່? ແຕ່ວ່າຊົນເຜົ່ານີ້ເຂົາມັກມີບຸນລະປີດ ເວລາຄົບປະມານ 30 ປີ ຫຼືວ່າຊ່ວຍໜຶ່ງອາຍຸຄົນບໍ ຫຼືວ່າເອີ້ນຊ່ວຍອາຍຸຄົນ ແຕ່ປະມານ 30 ຫຼື 40 ປີກໍວ່າກັນໄປ ແລ້ວເຂົາຊິໄປຂຸດເອົາກະດູກ ມາເຮັດ ເຮົາກໍຊິໄດ້ເຫັນໂລງແບບນີ້ແຫຼະ ເວລາເຮົາຂຸດນະ ເອີ ເອີໆ ສາເຫດເພິ່ນຈຶ່ງໃສ່ແບບທີ່ ໄມ້ທີ່ວ່າແກ່ນທີ່ວ່າແຂງໆນະ ທົນທານ ບໍ່ໃຫ້ ບໍ່ໃຫ້ໂລງມັນໝຸ່ນກ່ອນເນາະ ແມ່ນໆ ໄປ ເຮົາຍ່າງໄປເລື້ອຍໆ ຖ່າຍພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ນີ້ແຫຼະກໍຄືພາບບັນຍາກາດຊ່ວງຄ່ຳຄືນພີ່ນ້ອງເອີຍ ທີ່ຢູ່ທີ່ບ້ານຕຸງແຕງເກົ່າເນາະ. ເນຍ ເຫຼືອມໆ ບໍ່ມີຫຍັງເນາະ ບໍ່ມີຫຍັງ ເອີ ເຫຼືອມອັນນັ້ນສັງກະສີ ເອີ ໂອ້ ຕົກໃຈໝົດທຸກຄົນ ເຫຼືອມຫຍັງ ໂອ້ ບໍ່ແມ່ນ ຈະເປັນຖົງຢາງ ເອີຍ ແມ່ນໆ ຖົງຢາງເນາະ ເປັນຢາງທຳມະດາ ເອີໆ ໂອ້ໂຫ ເບິ່ງເພິ່ນເຮັດເຮືອນນີ້ເນາະ ອ້າ ນ້ຳນີ້ມັນຮົ່ວມາແຕ່ໃສວະ ຫຼືວ່າສັງກະສີມັນຮົ່ວບໍ? ຢ້ານສັງກະສີມັນຮົ່ວ ບໍ່ກໍໄຫຼລົງມາແຕ່ພູພຸ້ນແຫຼະ ແບບມັນເຊາະ ເອີ ນ້ຳຢູ່ກາງນີ້ບໍ ເອີ ຢ້ານສັງກະສີ ຢ້ານສັງກະສີຮົ່ວເນາະ ຄິດໄປທາງທີ່ດີຊະກ່ອນ ເນາະ ເບິ່ງນີ້ເຮືອນຫຼັງນີ້ ເຂົາເຮັດ ສ່ວນຫຼາຍເຮັດເຮືອນ ເຮັດຢູ່ໃນຕີນພູເນາະ ແມ່ນ ເຂົາຈະຂຸດອັນເປັນເປື່ອຍ ເປັນເປື່ອຍລົງ ແລ້ວກໍຕັ້ງເຮືອນໃສ່ຫັ້ນນະ ພີ່ນ້ອງເຫັນບໍ່? ຫຼັງນີ້ກໍຄືກັນ ທົ່ງຖຽງປານໃດ ແຕ່ວ່າບ້ານໃໝ່ທີ່ພວກເຮົາເຄີຍບັນທຶກໃຫ້ເບິ່ງເນາະ ເປັນທົ່ງຖຽງຊີ້ນະທຸກຄົນ ແຕ່ວ່າບ່ອນນີ້ກໍຄືວ່າຫັ້ນແຫຼະ ມັນມີເລື່ອງ ປາດໂທ້ ເຫັນບໍ່? ທາງຫຼັງນີ້ຈະເປັນອັນພູແລ້ວເດ້ນີ້ ເຮືອນເຂົາເຈົ້ານີ້ ຕັ້ງຢູ່ໃນຕີນພູ ແຕ່ວ່າບ່າວໂນດກັບທີມງານອາດຈະບໍ່ໄດ້ຂຶ້ນໄປເທິງເຮືອນເດີພີ່ນ້ອງເດີ ແມ່ນ ເພາະວ່າຖ້າເຮົາຂຶ້ນນີ້ ໂອ້ຍ ບໍ່ໄດ້ເດ້ ຄະລຳ ເພິ່ນຊິວ່າເນາະ ຄະລຳຜິດເຂົາ ເຮົາຕ້ອງບໍ່ຂຶ້ນຕາມ ເຮັດຕາມອັນກົດລະບຽບຂອງເຂົາເນາະ ເພິ່ນ ເວລາເຮົາເຂົ້າມານີ້ ເຮົາກໍຕ້ອງໄດ້ໄປແຈ້ງທາງບ້ານ ຫຼືວ່າພໍ່ບ້ານເພິ່ນເປັນທີ່ຮຽບຮ້ອຍແຫຼະເນາະ ກ່ອນທີ່ໄດ້ເຂົ້າມານອນຢູ່ນີ້ໄດ້ພີ່ນ້ອງ ກໍບໍ່ໄດ້ງ່າຍເນາະ ເພິ່ນກໍໄດ້ບອກກົດຢູ່ໃນທີ່ວ່າ ເອີ ໃຜຊິເຂົ້າມານອນຕ້ອງເຮັດແບບນັ້ນແບບນັ້ນ ຂໍ້ຫ້າມເພິ່ນກໍມີເນາະ ເຂົ້າມາຫຼິ້ນກາງເວັນ ເຮົາກໍຕ້ອງແຈ້ງເພິ່ນກ່ອນ ເອີ ຖ້າໃຜຊິເຂົ້າມາ ຖ້າວ່າມັນເກີດຫຍັງຂຶ້ນມາ ບໍ່ຜິດພາດທາງຫຍັງກະຢ່າເນາະ ເກີດອຸບັດຕິເຫດມັນຫຍັງຂຶ້ນມານີ້ ທາງບ້ານເຂົາຈະບໍ່ຮັບຜິດຊອບເດ້ ແມ່ນ ແລະ ນອກຈາກນັ້ນເຈົ້າກໍຕ້ອງໄດ້ອັນ ຊິໄດ້ເສຍຜີອີກບາດນີ້ ແມ່ນ ແມ່ນ ຊິໄດ້ເສຍຜີເສຍເຄາະໃຫ້ເຂົາອີກໄດ໋ພີ່ນ້ອງເອີຍເນາະ. ເຂົາຍ້າຍໄດ້ 2 ປີ 3 ປີບໍ່ເນາະ ປະມານນີ້ແຫຼະ ເຂົາຍ້າຍອອກໄປ ເຂົາຍ້າຍອອກ ແບບໄທບ້ານເຂົານີ້ຈະຍ້າຍອອກໄປເທື່ອລະໜ້ອຍເນາະ ແມ່ນ ແລະທີ່ເຮົາສອບຖາມອັນຊາວບ້ານເຂົາມານະພີ່ນ້ອງ ໄດ້ຍິນເພິ່ນເວົ້າວ່າທຳອິດກະຄ່ອຍພາກັນຍ້າຍອອກໄປເດ້ເນາະ ຍ້າຍອອກໄປເທື່ອລະຫຼັງສອງຫຼັງ ມາປີນີ້ແຫຼະ ຄົນອອກໄປຈົນໝົດເລີຍພີ່ນ້ອງ ເພາະວ່າບໍ່ມີໃຜຢູ່ເລີຍເດ້ ຖ້າເຈົ້າຊິຢູ່ກໍຄືແບບຊີ້ແຫຼະເນາະ ຢູ່ບໍ່ໄດ້ ມັນມືດພີ່ນ້ອງ ແລ້ວກໍມັນກໍໄກຈາກຕົວເມືອງອີກ ເວລາເຈັບປ່ວຍບໍ່ສະບາຍນີ້ ຊິໄປໂຮງໝໍ ຫຼືວ່າໄປຄລີນິກຕ່າງໆ ມັນຈະບໍ່ມີເດ້ ຢູ່ນີ້ນີ້ ຕໍ່ໄປນີ້ຈະເປັນອັນນັ້ນ ເປັນເລົ້າເນາະ ເປັນເລົ້າເຂົ້າເຂົາພີ່ນ້ອງ ເອົາ ນີ້ແຫຼະພີ່ນ້ອງເອີຍ ນີ້ກໍຄືບັນຍາກາດຊ່ວງຄ່ຳຄືນຂອງບ້ານຕຸງແຕງ ຫຼືວ່າບ້ານຮ້າງນັ້ນເອງເນາະ ຢູ່ວັງນີ້ນີ້ຍັງເປັນໝູ່ບ້ານເກົ່າ ເປັນຮ້ອຍໆປີແຫຼະພີ່ນ້ອງທີ່ວ່າເຂົາຢູ່ເນາະ ແຕ່ວ່າເຂົາຍ້າຍອອກໄປນີ້ປະມານ 10 ປີແລ້ວ ຊິອອກໄປຢູ່ຂ້າງນອກຫັ້ນນະເນາະ ຫຼັງຈາກທີ່ວ່າຢ່າງນັ້ນກະມັນບໍ່ມີໃຜຊິວ່າຈະເຂົ້າມານອນພີ່ນ້ອງ ຖ້າບໍ່ຈຳເປັນອີ່ຫຼີນີ້ ຊາວບ້ານເຂົາຈະບໍ່ມານອນເດັດຂາດພີ່ນ້ອງເອີຍເນາະ ເພາະວ່າຫຼັງຈາກທີ່ເຮົາສອບຖາມຊາວບ້ານເຂົາ ເຂົາວ່າ ໂອ້ຍ ນອນຫ້າຄົນເຂົາກໍບໍ່ກ້ານອນຢູ່ວັງນີ້ເນາະ ເພາະວ່າມັນກໍເຄີຍມີປະຫວັດແດ່ ເຂົາກໍເລີຍບໍ່ກ້ານອນພີ່ນ້ອງເອີຍເນາະ ຖ້າວ່າຈຳເປັນ ບາງຄົນແຕ່ງງານກໍຕ້ອງໄດ້ມາຢູ່ປະມານ 1 ອາທິດເນາະ ເຈົ້າບ່າວເຈົ້າສາວ ແລ້ວກໍຊິມີພີ່ນ້ອງມາຢູ່ນຳປະມານຫ້າຫົກຄົນຈຶ່ງຢູ່ໄດ້ພີ່ນ້ອງ ຖ້າວ່າມີແຕ່ເຈົ້າສາວກັບເຈົ້າບ່າວ ເຂົາກໍບໍ່ຢູ່ຄືກັນພີ່ນ້ອງ ເອົ້າ ອັນນີ້ກໍເປັນຮີດຄອງຂອງຊົນເຜົ່າປະໂກະເນາະ ແມ່ນ ຊົນເຜົ່າປະໂກະພີ່ນ້ອງເອີຍ ທີ່ວ່າເຂົາສືບທອດມາແຕ່ລຸ້ນພໍ່ລຸ້ນແມ່ພຸ້ນແຫຼະເນາະ. ນີ້ຄືແບບຊີ້ນີ້ ເປັນຜ້າຫົ່ມເປັນຫຍັງນີ້ກະ ບາງເທື່ອທີ່ວ່າຊາວບ້ານເຂົາເຈົ້າມາເຮັດໄຮ່ ເຂົາກະປະໄວ້ນີ້ພີ່ນ້ອງ ຕາກໄວ້ນີ້ເນາະ. ພຸ້ນແຫຼະ ເຂົາເຮັດໄຮ່ແລ້ວ ເຂົາວ່າເຂົາກະໄປກັບເມືອນອນຢູ່ຖຽງນາເຂົາຄືເກົ່າ. ຊິວ່າເຮືອນຫຼັງເກົ່າ ເຮືອນຫຼັງໃຫຍ່ ແຕ່ກ່ອນແຕ່ເດີມນີ້ເຂົາກະບໍ່ໄດ້ນອນແຫຼະ. ນີ້ຄືເຮືອນຮ້າງອີ່ຫຼີພີ່ນ້ອງເອີຍເນາະ ເຮືອນຮ້າງອີ່ຫຼີເດ້. ຫຼັງຄາໄປ ເຫັນບໍ່? ຫຼັງຄາຕົວນີ້ໄປໝົດແລ້ວນີ້. ບາງຄົນເຂົາກະອາດຈະ ພີ່ນ້ອງ ອາດຈະມາມ້າງເອົາເນາະ ບາງຄົນເຂົາກະບໍ່ມ້າງເອົາໄດ໋ ເພາະວ່າມັນເວົ້າເລື່ອງອັນຄ່າໃຊ້ຈ່າຍທີ່ວ່າເຮົາຈະມ້າງເອົາເຮືອນຫຼັງໜຶ່ງອອກໄປໄວ້ນອກນີ້ ໂອ້ ລຳບາກຫຼາຍ. ເຄື່ອງຂອງກະບາງຢ່າງເຂົາກະບໍ່ໄດ້ເອົາເມືອພີ່ນ້ອງເອີຍ ກໍຄືເປັນສິນຄ້າຫຍັງເຂົາກະບໍ່ໄດ້ເອົາເມືອດອກເນາະ ເຂົາກະເກັບເອົາແຕ່ໂຕສຳຄັນເມືອ. ນີ້ແຫຼະ ທາງໃນກະບໍ່ມີຄົນຢູ່ອີ່ຫຼີ. ພີ່ນ້ອງ ຕອນນີ້ກະບ່າວໜວກກັບທີມງານກະພາກັນຍ່າງເລາະດົນເຕີບແລ້ວເນາະ ໃກ້ຊິທົ່ວບ້ານແລ້ວແຫຼະເນາະ. ບັນຍາກາດກາງຄ່ຳກາງຄືນກະຊິມີປະມານນີ້ພີ່ນ້ອງເອີຍ ກະຊິເປັນຕາຢ້ານກວ່າກາງເວັນໄດ໋ເນາະ ເພາະວ່າມັນຊິງຽບອີ່ຫຼີເນາະ. ຜູ້ຄົນທີ່ມາຢູ່ກະຄືຜູ້ຄົນທີ່ເຂົາມາແຕ່ງງານ ແລ້ວເຂົາຕ້ອງຢູ່ປະມານ 7 ມື້ ແລ້ວກະມີສອງຜົວເມຍທີ່ວ່າເພິ່ນມາຢູ່ ຍ້ອນເພິ່ນມາເຮັດໄຮ່ພີ່ນ້ອງ ປະມານ 7 ມື້ເພິ່ນກະກັບຄືກັນຫັ້ນນະເນາະ. ແຕ່ວ່າຊິໃຫ້ເຂົາມາຢູ່ເລີຍ ຫຼືວ່າມານອນເລີຍນີ້ ເຂົາບໍ່ນອນແນ່ນອນພີ່ນ້ອງ ເພາະວ່າເລື່ອງລາວ ມີຫຼາຍໆເລື່ອງລາວຢູ່ໃນອັນທາງບ້ານເຂົາເນາະ ທີ່ວ່າຊາວບ້ານແຕ່ລຸ້ນເກົ່າເຂົາເຈົ້າເລົ່າມາໃຫ້ລຸ້ນລູກລຸ້ນຫຼານໄດ້ຮູ້ນຳກັນເນາະ. ແຕ່ວ່າເລື່ອງລາວທາງນັ້ນ ບ່າວໂນດກະບໍ່ຮູ້ຄືກັນວ່າແມ່ນຫຍັງ ຊາວບ້ານເພິ່ນກະບໍ່ບອກ ແຕ່ວ່າເພິ່ນກະວ່າ ຄັນແມ່ນວ່າໃຫ້ມາຢູ່ມານອນ ເພິ່ນກະບໍ່ນອນຄືກັນພີ່ນ້ອງເນາະ. ອ້າວ EP ນີ້ກະຊິປະມານນີ້ພີ່ນ້ອງເນາະ ທີ່ວ່າບ່າວໂນດກັບທີມງານໄດ້ພາພໍ່ແມ່ພີ່ນ້ອງຍ່າງເລາະໆເນາະ. ເອົາໄວ້ມື້ອື່ນເຊົ້າ ດຽວມາຕິດຕາມໄປນຳກັນວ່າ ບັນຍາກາດຕອນເຊົ້າຈະງາມປານໃດພີ່ນ້ອງເນາະ ຈະຄັກສ່ຳໃດ. ເພາະວ່າຊ່ວງນີ້ກະຄືຊ່ວງລະດູຝົນແດ່ເນາະ ບັນຍາກາດຈະແຕກຕ່າງກັບ EP ກ່ອນໆ ທີ່ວ່າບ່າວໂນດເຄີຍມາເນາະ. ເອົ້າ ຕ້ອງຂໍຂອບມຸກຂອບໃຈຫຼາຍໆ ຜູ້ທີ່ເຂົ້າມາຕິດຕາມ ແລະ ຮັບຊົມ. ເຈີກັນ EP ໜ້າພີ່ນ້ອງ ບາຍບາຍ.